ເທິງກະ ອີ່ຫຍັງເກາະ ຖ້ຳປີງແມ່ນບໍ່? ຖ້ຳປີງ. ເອີ ແບບເຕະຫັ້ນນະ ປີງລະຄືເຕະເນາະ. ເຕະ ເອີ ເກືອບເຕະຫັ້ນແຫຼະ ລອງອະ. ເອີ ແຕ່ພາສາລາວກໍຄືວ່າຖ້ຳປີງ ບ່ອນທີ່ໄອ້ຕ້ອມເຂົາໄປຫາຄົນມື້ນັ້ນເນາະ. ເອີ ມັນເປັນນ້ຳແບບໃສແຮງ ແລ້ວກໍເປັນວັນສິນ ແຕ່ດຽວນີ້ຫັ້ນບໍ່ມີແລ້ວແຫຼະ. ແຕ່ວ່າຕອນນ້ອງອາຍຸ 10 ປີ ຫຼືວ່າ 9 ປີທີ່ແລ້ວອະ ນ້ອງກໍເຄີຍເຫັນ ອີ່ຫຍັງກໍເຂົາເອີ້ນວ່າຜີບັງບົດບໍ? ແລ້ວກໍສົມມຸດວ່າວັນສິນນີ້ເພິ່ນກໍມີແບບ ມີກິນຫຼອກກິນລ້ຽງໄດ໋ ສຽງຄອງ ສຽງຮາງ ເອີ. ເອີຍ ສອຍດອງ ສະບາຍດີອີກຄັ້ງໜຶ່ງພີ່ນ້ອງ. ດຽວຕຽມອອກໄປທ່າແຂກກັບນ້ອງຈ້ອຍ ໄປສອຍດອງເຂົາເຈົ້າ. ທັກທາຍແດ່. ຊິໄປໃສເຈ້? ສະບາຍດີແນ່ ໄປທ່າແຂກ ຫ້ອງນ້ຳ. ດຽວບໍລິການເຕັມທີ່ ດຽວບໍລິການເຈ້ເຕັມທີ່ເລີຍ ບໍລິການ ບໍ່ໄດ້ຊື້ຫຍັງຫຼາຍດອກ ໄປເບິ່ງໝູ່ ບໍລິການ ວ່າແນວໃດກໍເຈ້ນາງເນາະ ບໍລິການເຈ້ນາງເຕັມທີ່. ລົງນີ້ໄດ້ບໍ່? ຖອຍລົງນີ້ໄດ້ບໍ່? ບ່ອນນີ້ແຫຼະເນາະ ເຄີຍຖອຍເນາະ. ບໍລິການເຈ້ນາງ ບໍ່ແມ່ນເຈ້ນາງພໍໃຈເດ້. ສະບາຍເນາະ ເຈ້ນາງໃຈດີ. ປັດປະຕູຫົວໄວ້ ມັນໃຜເຝົ້າຮ້ານຊະນ້ອງ? ນີ້ນ້ອງມິນ. ເອີ ເພິ່ນວ່າ ອັນຜູ້ໃດກະໄປແຍ່ໄຂ່ໝົດແຫຼະ ໃຜກະໄປ ແຕ່ວ່າ ນີ້ເດ້ ແຕ່ວ່າເຂົາບໍ່ຢາກອັນນະຮະ ບໍ່ຢາກອັນເຕາະມົດອອກຫັ້ນນະ. ຜູ້ເລີອັນນີ້ ສາວຜົວປ້ອຍ ສະບາຍດີ. ມາແຕ່ຊິໃດສາວຜົວປ້ອຍ? ໂອ້ຍ ຢ່າເອົາມາໃກ້ຂ້ອຍໄດ້ນີ້ຫັ້ນໃດ. ໂອ້ ເປັນຫຍັງໄຂ່ມົດ ສະເພາະເພິ່ນຈະຟ້ອນແຍ່ງໆເນາະ ບໍ່ຊັ້ນແລ້ວມັນກັດເພິ່ນເນາະ. ເອົ້າ ແມ່ນ້ອງນ້ຳ ສະບາຍດີ. ເຈີຜູ້ສາວຜົວປ່ອຍ ສ້າງວ່າແທ້. ໂອ້ຍ ຜູ້ສາວຜົວປ່ອຍ ເອີ ຂ້ອຍໄດ້ມີແນວຫຍອກເພິ່ນລະ ພີ່ນ້ອງເອີຍ ຜູ້ສາວຜົວປ່ອຍ. ແຕ່ວ່າລາວອັນອາລົມດີຕະຫຼອດເດ້ ບໍ່ຊີຣຽສຫຍັງເລີຍນະ ເນາະ. ເອີ ເມຍອ້າຍສາຍ ລາວບໍ່ໄດ້ຄິດຫຍັງຫຼາຍ. ແນວໄດ້ຜົວເຈົ້າຊູ້ ພີ່ນ້ອງເອີຍ ກໍແນວນັ້ນແຫຼະ. ຄຳວ່າເຈົ້າຊູ້ນີ້ມັນມີຄວາມໝາຍຢູ່ຫຼາຍຢ່າງເດ້ ແຕ່ຊຸມື້ນີ້ຄຳວ່າເຈົ້າຊູ້ລະຕີເປັນສິ່ງບໍ່ດີໄປເລີຍ. ໃນເມື່ອກ່ອນນີ້ ຄຳວ່າເຈົ້າຊູ້ທີ່ຄົນລາວອັນມັກເວົ້າໃຫ້ກັນນີ້ ໂອ້ ແຕ່ງໂຕເຈົ້າຊູ້ແທ້ ແບບຊີ້ນະ ກໍຄືແບບແຕ່ງໂຕສະອາດສະອ້ານ ຊົງຜົມບໍ່ຕົກ ເໜັບໃນຕະຫຼອດ ແບບຊີ້ຫັ້ນນະ. ປະມານນັ້ນ ເພິ່ນເອີ້ນວ່າເຈົ້າຊູ້ເນາະ ຄຳລາວເຮົາແຕ່ກ່ອນນະ. ແຕ່ວ່າດຽວນີ້ນີ້ ຄຳວ່າເຈົ້າຊູ້ລະໄປອີກແບບໜຶ່ງເລີຍ ແບບຄົບຊ້ອນ ແບບຊີ້ນະ ເປັນເຈົ້າຊູ້ແບບຊັ້ນເລີຍ. ແຕ່ໃຄແນ່ ແຕ່ບ່າວຕຽງຄຳບໍ່ເຄີຍມີປະຫວັດແບບຊັ້ນ ພີ່ນ້ອງ. ຄົນນິໄສແບບດີ ນິໄສແບບບໍ່ເຄີຍມີນະ ເມຍ ຄົນຮັກຄອບຄົວ ຄັນຊິວ່າແລ້ວບໍ່ເຄີຍເຮັດໃຫ້ນ້ຳຕາເມຍຕົກຈັກເທື່ອ ປະມານນັ້ນ. ວ່າບໍ່ເຄີຍເຮັດໃຫ້ນ້ຳຕາເມຍຕົກເທື່ອດຽວວ່າຊັ້ນ. ແຖວນີ້ມີຖ້ຳຫຼາຍບໍ່ນ້ອງຈ້ອຍ ແຖວນີ້? ຖ້ຳລົມຫັ້ນ ບໍ່ຕຽງເຄີຍເຂົ້າລະ. ຢູ່ຕິດກັບນາ ບໍ່ເຄີຍມີໃຜລະເຂົ້າ ຄົນຊ້ອນນີ້ນັ້ນເນາະ ມັນເປັນ ເຂົາເອີ້ນວ່າ ຖ້າພາສາລາວເທິງກະ ອີ່ຫຍັງເກາະ ຖ້ຳປີງແມ່ນບໍ່? ຖ້ຳປີງ. ແບບເຕະຫັ້ນນະ ປີງລະຄືເຕະເນາະ. ເຕະ ພາສາລາວເທິງ ເກືອບເຕະຫັ້ນແຫຼະ ລອງອະ ແຕ່ພາສາລາວກໍຄືວ່າຖ້ຳປີງ. ມັນມີປີງຫວາ? ກໍບໍ່ຮູ້ຄືກັນ ມັນເປັນແບບແຕ່ກີ້ແຕ່ກ່ອນ ກໍບໍ່ຮູ້ວ່າເລື່ອງລາວຈັ່ງເປັນຫຍັງ ເຂົາຈັ່ງຕັ້ງວ່າຖ້ຳປີງ ກໍບໍ່ຮູ້ ແຕ່ວ່າບໍ່ມີຄົນເຂົ້າດອກ ມັນເປັນຕາຢ້ານແຮງ. ດຽວອ້າຍຊິເຂົ້າ ອ້າຍມັກ. ແຕ່ວ່າຖ້ຳເມີຍນີ້ ຖ້ຳເມີຍ ຖ້ຳບ່ອນທີ່ອ້າຍຕ້ອມເຂົາໄປຫາຄົນມື້ນັ້ນເນາະ ມັນເປັນນ້ຳແບບໃສແຮງ ແລ້ວກໍເປັນວັນສິນ ແຕ່ດຽວນີ້ຫັ້ນບໍ່ມີແລ້ວແຫຼະ. ແຕ່ວ່າຕອນນ້ອງອາຍຸ 10 ປີ ຫຼືວ່າ 9 ປີທີ່ແລ້ວອະ ນ້ອງກໍເຄີຍເຫັນ ອີ່ຫຍັງກໍ ເຂົາເອີ້ນວ່າຜີບັງບົດບໍ? ແລ້ວກໍສົມມຸດວ່າວັນສິນນີ້ ເພິ່ນກໍມີແບບ ມີກິນຫຼອກກິນລ້ຽງໄດ໋ ສຽງຄ້ອງ ສຽງຮ່າງ ມີອີ່ຫຼີ ອັນນີ້ນ້ອງກໍໄດ້ຍິນ. ແຕ່ວ່າສະໄໝທຸກມື້ນີ້ ເອົາແຕ່ 9 ປີກັບມານີ້ເນາະ ຄວາມໝາຍວ່າມັນບໍ່ໄດ້ຍິນລະ ມັນຄວາມໝາຍວ່າຄົນມັກມາໂລພາຫຼາຍພຸ້ນລະ ໂຕມານຫຼາຍຫັ້ນນະ. ຢ້ານເພິ່ນບໍ່ໃຫ້ເຫັນນະ. ແມ່ນ. ບັງບົດ. ເພິ່ນຕອນນັ້ນເພິ່ນຈະທ່ຽວໄປຖ້ຳມຸມ ຖ້ຳບ່ອນນ້ອງຖ່າຍຮູບມີດອກຈຳປານະ. ເພິ່ນຈະມາແຕ່ພຸ້ນໄປຢູ່ຖ້ຳເມີຍພີ້ ເພິ່ນຈະຍ່າງເອົາ ເກົາຜົມຫັ້ນງາມ ອັນນີ້ເຫັນກັບຕາເລີຍ ຕຽງນ້ອງລະຄິດວ່າເປັນຊາວບ້ານ ເປັນຄົນໃນເມືອງອີ່ຫຍັງມາເນາະ ນຸ່ງສິ້ນ ສິ້ນຫັ້ນສີຂາວ ແຕ່ວ່າເສື້ອເປັນເສື້ອສີດຳ ບໍ່ແມ່ນເທິງດຳດອກ ເປັນແບບຄືສິ້ນ ຄືເສື້ອໄໝແຕ່ກີ້ແຕ່ກ່ອນນະ ເສື້ອດຳໆຫັ້ນນະ. ຄົນໂຕໃຫຍ່ບໍ່? ຄົນຂາວສູງບໍ່ ຈ່ອຍໆ ແບບສູງໆ ຈ່ອຍໆ ຍ່າງ ນ້ອງລະມາເຝົ້າ ໄປເຝົ້ານາເນາະ ໄປເບິ່ງງົວຕອນເຊົ້າ ແລະ ມື້ນັ້ນຫັ້ນເປັນມື້ວັນສິນ ແລະ ພໍດີ 9 ໂມງນີ້ແຫຼະ ເພິ່ນຍ່າງມາແຕ່ຖ້ຳມຸມ ເພິ່ນກໍມີຄັນກົດຄັນຍູ້ຫັ້ນນະ ແຕ່ວ່າບໍ່ແມ່ນຄືຂອງເຮົາເດ້ ມັນຄ້າຍໆຄືເຂົາຍ້ອນຍຸກແໝ. ອັນນີ້ເຫັນ ຄິດວ່າ ເອົ້າ ວ່າແມ່ນຜູ້ໃດຄືວ່າງາມແທ້ ແລະ ພໍເຮົາພັບຕາຫັ້ນນະ ບໍ່ເຫັນເລີຍອະ. ບໍ່ເປັນຕາຢ້ານເດ້ ອີ່ຫຼີ. ເອົ້າ ຄັນວ່າມີ ວ່າບັງພຸ່ມບັງພາຍ ບັງຕົ້ນໄມ້ຕົ້ນຕອກ ເອົ້າ ກາງທົ່ງຮ້ອນໆເນາະ ຍ່າງມາ ນ້ອງກໍຕັ້ງໃຈເບິ່ງ ບັດພໍແຕ່ເຮົາພັບຕາລົງ ກະພິບຕາບໍ່ເຫັນເລີຍ. ຊັ້ນໆ ກໍບໍ່ຕ້ອງພັບເນາະ. ກໍບໍ່ຮູ້ເນາະວ່າຊິເປັນເພິ່ນ ແຕ່ເຮົາກໍຍັງວ່າມີບຸນວາສະໜາໄດ້ເຫັນຄັ້ງໜຶ່ງໃນຊີວິດ. ຄວາມງາມນີ້ບໍ່ວ່າໃຫ້ເວົ້າເລີຍ. ຮະ? ຜາໜ້ອຍອັນ ໂຕທີ່ເຂົາທຳລາຍທຸກມື້ນີ້ແຫຼະ. ໂຕເພິ່ນຢູ່ນັ້ນແຫຼະ ເພິ່ນກໍຈະມັກ ເພິ່ນແຕ່ເອົາ ເພິ່ນຫັ້ນຢູ່ຖ້ຳມຸມ ແລ້ວເພິ່ນຈະມັກໄປທ່ຽວຊົມຢູ່ຖ້ຳເມີຍເນາະ. ຖ້ຳເມີຍນີ້ມັນເປັນຖ້ຳທີ່ບ່ອນແຫ່ງທ່ອງທ່ຽວຂອງເຂົາຢູ່ແລ້ວ. ຖ້ຳເມີຍນີ້ຍັງດີຢູ່ບໍ່? ກະດົນແລ້ວທີ່ນ້ອງບໍ່ໄດ້ໄປອະ ແຕ່ຕອນນັ້ນນະ ຕອນທີ່ໄປຮັບຈ້າງກ່ຽວເຂົ້າ. ອໍ ຍັງບໍ່ທັນໄດ້ສຳປະທານຕິ? ບໍ່ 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 ເຂົາບໍ່ໃຫ້ໃຜໄປເບິ່ງໄປຫຍັງ. ໂອ້ ຄັນ ຂຶ້ນກັບບ້ານໃດ? ຂຶ້ນກັບບ້ານກຸນຄວາຍ. ອໍ ຊວນເຂົາໄປໄດ້ບໍ່ເນາະ? ລອງຖາມການຈັດຕັ້ງບ້ານເພິ່ນ ເອົາເງິນໃຫ້ເພິ່ນ. ເປັນຫຍັງ? ເພາະວ່າຖ້າວ່າມັນງາມ ມັນມີສະເໜ່ຫັ້ນນະ ສາມາດເປັນຈຸດທ່ອງທ່ຽວໄດ້ເລີຍ. ໂອ້ ຕອນນັ້ນຊິ ຕອນທີ່ນ້ອງໄປຮັບຈ້າງກ່ຽວເຂົ້າ ມັນກໍຈະເປັນອ່າງນ້ຳໃຫຍ່ເນາະ ມັນເປັນອ່າງນ້ຳ ເຮົາເຂົ້າໄປແລ້ວຈະມີຕົ້ນໄມ້ໃຫຍ່ບ່ອນທີ່ໜ້າຖ້ຳອະ ແລ້ວກໍມັນຈະເປັນອ່າງນ້ຳ ທີ່ເຂົາສາມາດໃສ່ມອງຫາປາອີ່ຫຍັງໄດ້. ແຕ່ວ່າວັນສິນ ຫຼືວ່າຄ້າຍໆກັບ ສົມມຸດວ່າ 14 ບໍ່ 13 14 15 ນີ້ຈະບໍ່ມີໃຜເຂົ້າ. ຂະໜາດເຂົາເຮັດນາຢູ່ນອກນີ້ກໍຍັງໄດ້ຍິນສຽງໄຫ້ ສຽງຮ້ອງ ສຽງແບບແຕ່ກີ້ເນາະ ກະດຽວນີ້ຫັ້ນກະບໍ່ສູ້ໄດ້ຍິນນັ້ນແຫຼະ ແຕ່ ມັນຄົນລົບກວນຫຼາຍເນາະ. ແມ່ນ. ຄົນບໍ່ນັບຖື ເພິ່ນບໍ່ນັ້ນລະ ຄົນແບບ ເພິ່ນບໍ່ສັດທານະ ເຮັດຄົນບໍ່ດີ ຫຼາຍຄົນເຮັດລະໂລເລ ແລ້ວເພິ່ນກໍໜີ ເພິ່ນກໍບໍ່ໃຫ້ເຫັນ. ໂອ້ ສະແດງວ່າເຈົ້າໄດ້ເຫັນຮອດອັນ ເອົາ ທຸກຄົນຫັ້ນນະເວົ້າວ່າບໍ່ເຊື່ອເນາະ ແຕ່ວ່າສຳລັບນ້ອງຫັ້ນນະ ນ້ອງໝັ້ນໃຈ ແລະ ນ້ອງກໍຍັງດີໃຈວ່າຍັງໄດ້ມີບຸນວາສະໜາໄດ້ເຫັນຄັ້ງໜຶ່ງ. ແລ້ວຖ້ຳໂຕເພິ່ນຢູ່ຫັ້ນ ຕອນນີ້ຫັ້ນເຂົາເຈົ້າທຳລາຍແລ້ວເນາະ. ທຳລາຍແລ້ວ. ໂອ້ຍ ເພິ່ນໜີແລ້ວ. ເພິ່ນໜີແລ້ວ ຈາກນັ້ນນະ ໜ້າແຕ່ເພິ່ນຈະຢູ່ ກໍຢູ່ຖ້ຳເມີຍນີ້ແຫຼະ. ມະນຸດ ສັກສິດເດ້. ໂອ້ຍ ເມື່ອຍນຳຄຳວ່າມະນຸດນີ້ແຫຼະ ບໍ່ມີເມືອງພໍ ໄດ້ເທົ່າໃດແຮງຢາກໄດ້ຕື່ມ ມັນບໍ່ເລີຍ ຄົນເຮົາມັນກໍມີຄວາມໂລບຫຼາຍເນາະ ຄືເຮົານີ້ກໍຍັງໄຄແດ່ ຄວາມໂລບໜ້ອຍ ແຕ່ກໍມີຢູ່ ນີ້ຄືຖ້ຳ ຄືຮູນີ້ງາມ ແບບຢາກໄປທຸບຫັ້ນນະ. ອ້າຍນະເຫັນຖ້ຳງາມໆນະ ມີແຕ່ຢາກອະນຸລັກນະ. ແມ່ນ ເອົາໄວ້ໃຫ້ລູກຫຼານເບິ່ງເນາະ ແລ້ວກໍເວົ້າງ່າຍຊະ ມັນເປັນຂອງເກົ່າຂອງແກ່ນະ. ໂອ້ ມັນຈັກເທົ່າໃດລ້ານປີ ມັນເປັນມາ. ກໍຄືຖ້ຳມຸມຫັ້ນ ອ້າຍກໍໄປແມ່ນບໍ່? ເຄີຍໄປຖ່າຍເນາະ. ເອົາ ຖ້ຳບ່ອນມີດອກຈຳປານີ້ນະ ບ່ອນທີ່ນ້ອງໄປສອນເດ້. ໄປ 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 ໄປ. ກໍງາມຕົວນັ້ນນະ. ມັນໃກ້ໆກັບໂຕຖ້ຳ ມັນບ່ອນເຂົາເຈົ້າທຸບນັ້ນ. ແມ່ນ. ບໍ່ ຕອນນີ້ຫັ້ນທຸບເບິດແລ້ວ ແຖວອ້າຍໄປນະ. ຮຽບຮ້ອຍ. ເຈາະເອົາເບິດແລ້ວ. ແມ່ນ ເບິດແລ້ວຈ້າ ແລະເຂົາກໍບໍ່ໃຫ້ເຂົ້າເບິດເລີຍ ບໍລິເວນນັ້ນ ງ່າຍໆຊະ. ບ່ອນເຮົາເຄີຍໄປຖ່າຍດອກຈຳປາ. ງາມເນາະ. ງາມ. ງາມ. ເຂົາຍັງບອກວ່າ ຖ້າວ່າຄົນຈີນບໍ່ອັນນັ້ນນະ ເຂົາຊິເຮັດບ່ອນທ່ອງທ່ຽວ ມີຄົນຕ່າງປະເທດມາເບິ່ງຢູ່ ຄົນອັນນັ້ນ ຝຣັ່ງເຂົາກໍເຂົ້າມາວ່າ ມາແລ້ວມັນເປັນບ່ອນຖ່າຍຮູບ ເປັນບ່ອນນັ້ນ. ແມ່ນ. ຄັກແຮງເດ້ ແລ້ວວ່າຈັ່ງຊີ້ເນາະ ມັນ ບໍ່ ພະຢູ່ພີ້ ບ້ານແຕນ. ບ້ານແຕນ ແຕ່ວ່າອັນນັ້ນຫັ້ນບໍ່ມີພະ ແຕ່ວ່າຢູ່ເທິງຫັ້ນມີ ໄອ້ໂອນ ຈັ່ງຊີ້ເນາະ. ຕອນນັ້ນຫັ້ນເປັນຍ້ອນຫຍັງເຂົາຈຶ່ງບໍ່ເປີດບ່ອນທ່ອງທ່ຽວ ແລ້ວບ່ອນນັ້ນຫັ້ນມັນເປັນບ່ອນກາບບ່ອນໄຫວ້ ແລ້ວສົມມຸດວ່າ ແບບສົມມຸດວ່າມີສຽງດັງ ມີສຽງພອກສຽງເພງຫັ້ນນະ ເພິ່ນຈະທັກທ້ວງໂລດເດ້ ເພິ່ນຈະທັກທ້ວງໂລດ ມັນສັກສິດອີ່ຫຼີ. ແຕ່ດຽວນີ້ຫັ້ນເບິດລະ ຄົນຈີນອາລະວາດເບິດແລ້ວ. ມັນສັກສິດສ່ຳໃດກໍໂດນເນາະ. ແມ່ນ. ຄວາມເຊື່ອຂອງເຮົານີ້ ແຕ່ວ່າຖ້ຳເມີຍນີ້ເຂົາບໍ່ໃຫ້ຕອງແມ່ນບໍ່? ແມ່ນ ເຂົາຍັງບໍ່ທັນໄດ້ໃຫ້ຕອງເທື່ອ. ນີ້ແຫຼະ ອາດຊິໄປລົມກັບການຈັດຕັ້ງເພິ່ນ ເພື່ອຫຍັງ ຖ້າວ່າມັນອອກສື່ອອກຫຍັງ ຄັນມັນດັງໄປແລ້ວແຫຼະ ໃຜກໍເຂົ້າໃກ້ບໍ່ໄດ້ເນາະ. ລາວຊິໃຫ້ເຮັດ ລາວຊິເຮັດໃຫ້ ເອີ້ນວ່ານັກລົງທຶນສົ່ງເສີມການທ່ອງທ່ຽວນີ້ນະ. ໂດຍ. ເຂົ້າມາພັດທະນາ ມາເຮັດເປັນບ່ອນທ່ອງທ່ຽວ ຊາວບ້ານກໍໄດ້ເງິນຍ້ອນກໍ ຄັນເປັນບ່ອນທ່ອງທ່ຽວ. ຕອນນັ້ນຫັ້ນຍອມຮັບວ່າງາມ ແຕ່ວ່າຕອນນີ້ກໍ 4-5 ປີແລ້ວ ກໍບໍ່ເຄີຍໄດ້ໄປດອກ ກໍບໍ່ວ່າເອົາ. ຄັນເຂົາບໍ່ທຸບຫີນ ບໍ່ມີຫຍັງຢູ່ໃນກໍ ມັນກໍຊິບໍ່ອັນນັ້ນດອກ. ດຽວຊິຖ້າເບິ່ງບ່າວຕ້ອມມາກ່ອນພີ່ນ້ອງ ຈັ່ງຊວນເພິ່ນ. ບ່າວຕ້ອມເຄີຍໄປບໍ່? ກໍໄປມື້ໄປຫາຄົນນັ້ນແຫຼະ. ກໍເຄີຍເຫັນຄັ້ງແລກ. ດຽວຊິຖາມເພິ່ນ ແລ້ວກໍຊວນກັນ ດຽວຊິລົມອັນຈຸດປະສົງໃຫ້ເພິ່ນນະ ໃຫ້ບ້ານເພິ່ນຟັງຫັ້ນນະ ວ່າຖ້າວ່າມັນງາມ ມັນສາມາດເປັນບ່ອນທ່ອງທ່ຽວຂອງບ້ານໄດ້ ຊິວາງແຜນໃຫ້ເຂົາເຈົ້າວ່າເຮັດແບບໃດ ເຈົ້າຈັ່ງໄດ້ເງິນຫັ້ນນະ. ໂດຍ. ເຮົາກໍຊິຊ່ອຍໂປຣໂມດເລື່ອງການຖ່າຍທຳ ການເຮັດໃຫ້ຄົນຮູ້ຈັກຖ້ຳນັ້ນຫຼາຍຂຶ້ນເນາະ. ກໍມີຫຼາຍຖ້ຳທີ່ບ່າວເຕັມຄຳເຄີຍໄປຖ່າຍທຳອອກມາແລ້ວ ກໍມີຄົນມາສຳປະທານ ຈັດເປັນບ່ອນທ່ອງທ່ຽວ ໂດຍທີ່ວ່າເອົາຊາວບ້ານເປັນຫຼັກ ຊາວບ້ານເປັນຫຸ້ນສ່ວນ ຄັນຊິເວົ້າແນວໜຶ່ງ ຫຼືວ່າເຮັດນຳກັນ ຊາວບ້ານໄດ້ຫຍັງ? ໜຶ່ງ ຈະໄດ້ເປັນຜູ້ນຳພາ ນັກທ່ອງທ່ຽວເຂົ້າໄປເນາະ ເຂົາຊິໄດ້ເງິນໂຕນັ້ນ. ສອງມາກະການຄ້າການຂາຍ ຫ້າງຮ້ານຂາຍນ້ຳຂາຍຂະໜົມຂາຍຫຍັງກະຊິໄດ້ຂາຍ ວ່າຊີ້ຫັ້ນນະ. ໃນເມື່ອແຂກເຂົ້າບ້ານແລ້ວ ຄົນກໍຕ້ອງຊື້ຢູ່ແລ້ວຫັ້ນນະ. ອັນທີສາມມາກໍຄື ຖ້າວ່າໃນອະນາຄົດເຮັດໃຫ້ມັນມີທີ່ພັກທີ່ເຊົ່າ ເຂົາກໍພັກໄດ້ ເຂົາຢາກພັກແບບໂຮມສະເຕ ຮ່ວມກັບຊາວບ້ານເນາະ ທ່ອງທ່ຽວແບບເບິ່ງວິຖີຊີວິດ ແລ້ວກໍໄດ້ໄປເບິ່ງທຳມະຊາດ ໄດ້ໄປເບິ່ງຄວາມງາມຂອງຖ້ຳ ວ່າຊີ້ ໂອ້ ຄຸ້ມ ຄັນວ່າເຮັດໄດ້ ຄັນວ່າບ້ານເຂົ້າໃຈນະ. ຄັນມີແຕ່ວ່າໃຫ້ເຂົາເຈົ້າມາສຳປະທານເທົ່ານັ້ນເທົ່ານີ້ ແລ້ວໄດ້ເງິນໄປ 10 ລ້ານ 20 ລ້ານເທື່ອດຽວ ແລ້ວກໍໄດ້ເທື່ອດຽວ ແມ່ນບໍ່ ອ້າຍວ່າ? ແມ່ນ. ຄັນມັນເປັນບ່ອນທ່ອງທ່ຽວນີ້ ຄືເຂົາເອົາເງິນມາໃຫ້ຄູ່ປີຄູ່ປີ ໂດຍທີ່ເຂົາບໍ່ໄດ້ເອົາຫຍັງກັບເລີຍ. ອັນນີ້ຄັນວ່າຂຸດຄົ້ນວ່າຊີ້ ແລ້ວກໍໝົດໂລດແລ້ວ ໝົດແລ້ວແຫຼະດຽວນີ້. ແຖວພະລານຫີນກໍເປັນອ່າງນ້ຳເບິດແລ້ວ ປານນ້ຳທະເລ. ແມ່ນ ເຂົາຍົກຫີນພະລານຫີນຫັ້ນຂຶ້ນມາ ແລ້ວເຂົາກໍມາເຈາະຫີນເນາະ ເຈາະໃຫ້ມັນລົງ ແລ້ວກໍມີນ້ຳ ນ້ຳດຽວນີ້ຫັ້ນ ໂອ້ຍ ຂຽວ ຄືນ້ຳທະເລນັ້ນແຫຼະ. ມັນເປັນຕາຢ້ານຫັ້ນນະ ຄືອານາຈັກຈີນ ວ່າງ່າຍຊະ. ເຂົ້າໄປເບິ່ງໂລດ ແຕ່ເຂົາບໍ່ໃຫ້ເຂົ້າໄປໄດ້ ແບບເຂົາຈະໃສ່ລວດໄຟຟ້າເບິດເລີຍແຖວຫົວ. ໂອ້ ຄັນໄປຈັບຫັ້ນລະຖືກໄຟຟ້າຊັອດມັບເລີຍເນາະ. ແມ່ນ ນອກຈາກແບບພວກກຳມະກອນຂອງເຂົາເອງ ເຂົາຮູ້ເນາະ ເຂົາຮູ້. ບ້ານແຕນເຂົາຍັງບໍ່ໄດ້ຫຼູຫຼາສ່ຳຢູ່ນີ້ ຢູ່ຖ້ຳນີ້ ຢູ່ຫີນໂຕນີ້. ຖ້ຳເມີຍ ດຽວຊິຖາມວ່າຕອນເບິ່ງເພິ່ນເຂົ້າແລ້ວເນາະ ຕອນໄປຊອກຫາຄົນເນາະ. ແມ່ນ. ດຽວຊິຖາມເພິ່ນລອງເບິ່ງພີ່ນ້ອງເອີຍ ວ່າເປັນຈັ່ງໃດ ກໍລໍຕິດຕາມເບິ່ງວ່າເປັນຈັ່ງໃດ ຊິໄດ້ເຂົ້າຫຼືບໍ່ໄດ້ເຂົ້າ. ຖ້າຄິດດີໆນີ້ ເຮັດເປັນບ່ອນທ່ອງທ່ຽວດີທີ່ສຸດ. ບໍ່ໄດ້ໄປໂຮງຮຽນບໍ່ມື້ນີ້? ຫຶ? ໄປ ມາຄົນໜຶ່ງເພິ່ນບໍ່ໄປ. ຜູ້ທີ່ຢູ່ຫ້ອງເພິ່ນນັ້ນລະບໍ່ມາ ຄາຕິດຄາວຽກ. ບ່ອນນີ້ຫັ້ນນະງາມແຮງເດ້ ຜາໜ່ວຍນີ້ຫັ້ນນະ. ຕົວໃດ? ແບບນີ້ ຜາໜ່ວຍນີ້ງາມແຮງ. ຈຸດນີ້ກໍຊິເປັນຈຸດທ່ອງທ່ຽວອີກພີ່ນ້ອງເອີຍ ກໍເປັນຖ້ຳ ຖ້ຳນາງແອ່ນ. ນ້ອງຈ້ອຍໄດ້ເຂົ້າຈັກເທື່ອແລ້ວ? ບໍ່ເຄີຍເຂົ້າ ເຂົ້າແຕ່ຢູ່ ຕັ້ງແຕ່ຮຽນຮອດ ປ.1. ອໍ ແຕ່ຕອນນັ້ນຫັ້ນເພິ່ນຍັງບໍ່ທັນໄດ້ເຮັດອີ່ຫຍັງເນາະ. ອ້າຍໄປຮອດເມືອງໃຕ້ບາດານແລ້ວກໍ ເອົາໄປຕອນແມ່ນັ້ນມາເດ້. ອໍ ພວກນ້ອງແຫຼະໄປກ່ອນເດ້. ສົມມຸດເຮົາເຂົ້ານີ້ຄົນລະເທົ່າໃດ? 200,000 ປາຍເດ້. ຄົນໜຶ່ງເດ້? ແມ່ນ. ງວດນັ້ນນະແມ່ເພິ່ນຈ່າຍໃຫ້ ເພິ່ນຈ່າຍໃຫ້ ອັນລ່ອງເຮືອໄດ້ແຫຼະ ລ່ອງເຮືອໄປເມືອງໃຕ້ບາດານ. ໄດ້ລ່ອງເຮືອອີກຫວາ? ແມ່ນ ກະເປັນຕາມທີ່ຖາມໄກນຳທ່ຽວ ເພິ່ນວ່າໄອເດຍຕັນນ້ຳນີ້ນະ ຕັນນ້ຳລ່ອງເຮືອເຂົ້າໄປເມືອງໃຕ້ບາດານນີ້ນະ ເປັນໄອເດຍຂອງທ່ານພະເທບພະລັດ. ທ່ານນາງພະເທບນີ້ເພິ່ນຊິມາລາວດຸຢູ່ໃດ໋ ແຕ່ສະໄໝກ່ອນໆ ກະເຫັນເພິ່ນມາດຸຢູ່. ຄັນວ່າອັນເຮົາເຂົ້າໄປນີ້ ຄົນລາວ 30 ພັນຫັ້ນນະ ແລ້ວແມ່ນໄປຍ່າງເລາະຖ້ຳທາງເທິງຫັ້ນ. ຖ້ຳທາງລຸ່ມອີກ. ຖ້ຳທາງລຸ່ມນີ້ແຫຼະ ເລາະເມືອງໃຕ້ບາດານນະ ລ່ອງເຮືອໄປ 200,000 ປາຍ ແລ້ວກໍໄປສອດຟາກຖ້ຳອີກເບື້ອງໜຶ່ງອີກ ສູງໆ. ແຕ່ຂ້ອຍໄປເມື່ອກີ້ນີ້ລະເມື່ອຍກ່ອນລະ ກໍເລີຍບໍ່ໄດ້ໄປໜ້າຖ້ຳເບື້ອງນັ້ນ. ອີກຢ່າງຄຸນແມ່ຫຍັງກໍ ອັນເພິ່ນຍ່າງອັນນັ້ນຫັ້ນນະ ຈ້ອຍ ຈ້າ ເພິ່ນຍ່າງຢາກກັນຍາກໜ້ອຍໜຶ່ງດອກ. ເພິ່ນວ່າ ອ້າວ ແລ້ວທຳໄມແຖວເນີ້ຍໄມ່ມີລາວໃຫ້ເກາະ? ອ້າຍລະວ່າ ອ້າວ ກໍລາວເດີນຂ້າງຫຼັງນີ້ໄງ ທຳໄມໄມ່ເກາະ? ເພິ່ນລະຫົວ ອ້າວ ລາວກໍມີດ້ວຍເຫຣີ? ມີວ່າ ລາວຍ່າງຂ້າງຫຼັງນີ້. ທີ່ຈິງເຮົາກໍບໍ່ໄດ້ຄິດຫຍັງຫຼາຍກັບຄຳເວົ້າຄຳວ່ານະ ມັນເປັນຄຳສັບຂອງແຕ່ລະປະເທດເນາະ ຄວາມໝາຍມັນກໍຕ່າງກັນຢູ່ແຫຼະເນາະ ບໍ່ແມ່ນການຢຽດການຢາມກັນ ເຮົາກໍຕະຫຼົກຕະແຫຼງໄປແລ້ວກໍແລ້ວ ພີ່ນ້ອງເອີຍ ບໍ່ຕ້ອງຄິດຫຍັງຫຼາຍ. ຄືເພິ່ນວ່າລາວຕາກຜ້າ ແມ່ນຫຍັງນີ້ນະ ກໍຄວາມໝາຍຂອງເຂົາເຈົ້າເນາະ ຄືເຮົາກໍແມ່ນຮາວແມ່ນບໍ່? ເຮົາເອີ້ນວ່າຮາວ ຮາວຕາກຜ້າ ຕາກເຄື່ອງ ວ່າຊີ້ນະ ເຂົາເຈົ້າກໍເອີ້ນວ່າລາວເນາະ ລາວຕາກຜ້າ ຫຼືວ່າແມ່ນຫຍັງເກາະ ອັນລາວບັນໄດແມ່ນບໍ່? ກໍຊິໄປຄິດຫຍັງຫຼາຍຫັ້ນນະ ເຮົາກໍບໍ່ໄດ້ຄິດ. ເພິ່ນກໍເວົ້າຕາມພາສາຂອງເພິ່ນ ກໍເລີຍອັນນ່າ ຕະຫຼົກ ເວົ້າຕະຫຼົກໃຫ້ເພິ່ນຫົວ. ອ້າວ ທຳໄມໄມ່ເກາະລາວນີ້ ລາວກໍເດີນຂ້າງຫຼັງນີ້ໄງ ວ່າຊັ້ນ. ເພິ່ນກໍຫົວເລີຍກໍໄດ້. ອ້າວ ເຫຣີ ເພິ່ນວ່າ. ໄປເນາະ ໃກ້ຊິຮອດທ່າແຂກແລ້ວເນາະ ຕອນນີ້ກໍໃກ້ ຕອນນີ້ຮອດຜາຮອມເນາະ. ຜາຮອມກໍຊິມີຈຸດທ່ອງທ່ຽວຢູ່ ກໍຄືບ່ອນແມ່ນຫຍັງ ປີນຜາ ພີ່ນ້ອງເອີຍ ບ່ອນປີນຜາ ກໍຊິມີກິດຈະກຳແອັດເວັນເຈີຫຼາຍຢູ່ເນາະ. ແລ້ວກໍໃກ້ທ່າແຂກ ໃນຕົວເມືອງທ່າແຂກນີ້ກໍມີສະຖານທີ່ທ່ອງທ່ຽວຫຼາຍບ່ອນເລີຍເນາະ. ຫຼັກໆ ແລ້ວກໍພະທາດສີໂຄດຕະບອງ ກໍໄປກາບໄປໄຫວ້ໄດ້ເນາະ. ອອກມານອກຕົວເມືອງໜ້ອຍໜຶ່ງກໍຈະມີຖ້ຳຊ້າງ ຖ້ຳກວນງົວ ສອງຖ້ຳນີ້ກໍງາມເນາະ ງາມຢູ່. ຖ້ຳກວນງົວນ້ອງຈ້ອຍເຄີຍເຂົ້າລະ? ບໍ່ເຄີຍເຂົ້າ ບໍ່ເຄີຍໄປທາງໃດ ເວົ້າຄວາມຈິງ ຖ້າຝຣັ່ງນີ້ນະ ຄັນວ່າບໍ່ໄດ້ໄປໄດຕ້ອງ ກໍຄືຊິບໍ່ໄດ້ໄປນັ້ນແຫຼະ. ຄັນບໍ່ໄດ້ຜົວໄທກໍບໍ່ໄດ້ເຫັນຊ້ຳເນາະ ປະເທດລາວ. ແມ່ນຢູ່ດອກວ່າ ຢູ່ໃກ້ໆ ແຕ່ວ່າ ໜຶ່ງ ເຮົາກໍຊິໄດ້ໄປເນາະ ເຮົາກໍບໍ່ມີລົດແດ່ ສອງກໍບໍ່ມີເງິນເນາະ ຫຼັກໆ ກໍເລີຍໄປຢູ່ແຕ່ໃນບ້ານແຫຼະ. ກໍຊາວບ້ານສ່ວນໃຫຍ່ກໍມີແຕ່ຢູ່ບ້ານເນາະ ເຂົ້າປ່າ ຫາຂອງປ່າມາຂາຍໜ້າຕະຫຼາດ ປະມານນັ້ນ. ມັນເທດສະການແບບສົງການອີ່ຫຍັງ ກໍບໍ່ເຄີຍໄປທ່ຽວ ໄປຫາດນັ້ນໄປບ້ານນີ້ ຢູ່ແຕ່ບ້ານຫັ້ນແຫຼະ. ສະແດງວ່າຫາດບ້ານໄຮ່ກໍບໍ່ທັນໄດ້ໄປ. ໂອ້ຍ ມາຖາມເຖິງຫາດອີ່ຫຍັງກໍຫາດບ້ານທອງນີ້ ຍັງກໍໄປມື້ນັ້ນແຫຼະ ຫາກໍໄປໃນຕ້ອງມື້ນັ້ນແຫຼະ ບ້ານນັ້ນຍັງວ່າ ໂອ້ຍ ໄປເຮັດຫຍັງ. ບ່າວຕອງຄົນໄທຫັ້ນນະ ຍັງຮູ້ຫຼາຍກວ່າອີກ. ທຳອິດຫັ້ນວ່າຊິເຂົ້າຖ້ຳຫຍັງກໍຜາຟ້າເນາະ ຖ້ຳຜາຟ້າ ກໍເລີຍວ່າ ມັນຄ່ຳລະ ກໍເລີຍວ່າ ອ້າຍກໍເຂົ້າເທື່ອໜຶ່ງ ຖ້ຳຜາຟ້າ ໄປທ່າບ້ານທອງຊະ. ທາດເມືອງພອນ ເຂົ້າໄປກາບແລ້ວ. ເຄີຍໄປເລີຍ. ຍັງບໍ່ທັນໄດ້ເຂົ້າແຕ່ຖ້ຳພະອິນນີ້ແຫຼະ. ຢູ່ນີ້ກໍຈະມີຖ້ຳພະອິນເນາະ ຖ້ຳຜາຟ້າ ແລ້ວກໍພະທາດເມືອງພອນ ແຖວໆນີ້ກໍໄດ້ ບ່ອນພັກຜ່ອນແດ່ກໍຈະມີຫາດບ້ານທອກ. ເຂົ້ານີ້ແຫຼະ ເຂົ້າທາງຖ້ຳຜາຟ້ານີ້ແຫຼະ ກາຍຖ້ຳຜາຟ້າໄປໜ້ອຍໜຶ່ງ ກໍເປັນພະທາດສັກສິດອີກພະທາດໜຶ່ງເລີຍແຫຼະ. ພານ້ອງໄປເຖາະ ພະທາດເມືອງພອນ ເຂົ້າໄປທາງຖ້ຳຜາຟ້າບໍ່? ແມ່ນ ແລ້ວກໍມີຖ້ຳອີກ ຖ້ຳໜຶ່ງອີກ ຈັກເຂົາເອີ້ນຖ້ຳອີ່ຫຍັງ ອ້າຍບໍ່ຈື່. ຖ້ຳຈັນ ພະທາດເມືອງພອນ ກໍຊິແປກໃໝ່ຈາກພະທາດນາຮີ ແປກໄປອີກແບບໜຶ່ງຫັ້ນນະ. ທາງນີ້ລະເຂົາເຈົ້າຊິເຮັດເປັນສາລາ ເປັນອີ່ຫຍັງ ບ່ອນບະ ບ່ອນບົນ ເປັນພະທາດສັກສິດອີກພະທາດໜຶ່ງຂອງແຂວງຄຳມ່ວນເນາະ. ຢູ່ຄຳມ່ວນນີ້ກໍຈະມີຢູ່ສາມພະທາດຫຼັກໆເລີຍ ອັນທີໜຶ່ງ ແລ້ວກໍພະທາດເມືອງເກົ່າຫັ້ນ ພະທາດສີໂຄດຕະບອງເນາະ. ອັນທີສອງມາດັງໆ ຄົນມັກເຂົ້ານີ້ກໍພະທາດເມືອງພອນ ເຂົ້າໄປກາບຂໍພອນ ແລ້ວກໍພະທາດເກດແກ້ວບ້ານນາຮີເນາະ. ຢູ່ໃນແຂວງຄຳມ່ວນເຮົາກໍຊິມີສາມພະທາດນີ້ແຫຼະ. ແຕ່ອ້າຍໄປເຫັນພະທາດໜຶ່ງຢູ່ບ້ານຫຍັງເນາະ ໂພນສ້າງໄຟຫັ້ນນະ ເມືອງບົວລະພາ ກໍບໍ່ຮູ້ວ່າພະທາດຫຍັງຫັ້ນນະ ກໍໜ້າຈະເກົ່າແກ່ສົມຄວນຢູ່ ຫຼັກຮ້ອຍປີລະ ຕອນນັ້ນກໍບໍ່ຮູ້ວ່າພະທາດຫຍັງ. ໃກ້ຊິຮອດທ່າແຂກ ຜາໜ້ອຍນີ້ກໍງາມເວີຍ. ແມ່ນບໍ່? ງາມ ງາມ. ດຽວເຈີກັນທີ່ທ່າແຂກ ພີ່ນ້ອງ ໃນ EP ຕໍ່ໄປ ກໍມີເລື່ອງເລົ່າໃຫ້ພີ່ໃຫ້ນ້ອງໄດ້ຟັງເລັກໆນ້ອຍໆ ເພື່ອທ່ານໃດຢາກຮູ້ ຫຼືວ່າກໍລອງຕິດຕາມເບິ່ງເນາະພີ່ນ້ອງ. ດຽວເຮົາຊິເຮັດຄລິບໜຶ່ງພານ້ອງຈ້ອຍເນາະ ນ້ອງຈ້ອຍເນາະ ໄປເບິ່ງແຕ່ລະບ່ອນ ແຕ່ລະບ່ອນ ແຕ່ລະບ່ອນ ມື້ດຽວໃຫ້ເຫັນເບິດເນາະ. ແມ່ນ ຢາກໄປພະທາດເມືອງພອນ ເຫັນໄດ້ຍິນຄຳລືຊາຢູ່ ຊື່ສຽງເພິ່ນກໍໂດ່ງດັງຢູ່ ແຕ່ວ່າກໍເລີຍວ່າງົງວ່າ ໜ້າຈະຢູ່ສະຫວັນ ແຕ່ກໍບໍ່ເຄີຍຖາມໃຜດອກ. ພະທາດເມືອງພອນເນາະ ເມືອງທ່າແຂກ ພະທາດເມືອງພອນ. ເອົາ ດຽວຈົບ EP ນີ້ໄວ້ສ່ຳນີ້ກ່ອນເລີຍເນາະພີ່ນ້ອງເນາະ ເອົາໄວ້ເຈີກັນຢູ່ທ່າແຂກໃນ EP ຕໍ່ໄປ.